ຈຸດເລີ່ມຕົ້ນໃນການຢາກເຮັດອາຊີບນີ້ແທ້ໆເລີຍກໍຄື ເລີ່ມຈາກເອື້ອຍເອງເປັນພູມແພ້ ລະຢູ່ເຮືອນທີ່ເປີດແອຕະຫຼອດເວລານີ້ນະ ຄືເປັນບັນຫາ. ບັດນີ້ໄປສຶກສາຫາວິທີແກ້ແຫຼະ ຢູ່ຕ່າງປະເທດ ເອ ບ້ານເຂົາເຈົ້າມັນເປັນແບບນີ້ເວີຍ ເຂົາເຈົ້າກໍ່ສ້າງແບບນີ້ ຫາວິທີແບບນັ້ນ ແຕ່ມັນບໍ່ມີໃຜເຮັດເດ້ຢູ່ລາວ. ຖ້າເຈົ້າຢາກໄດ້ແບບນັ້ນ ຄືເຈົ້າຕ້ອງໄດ້ລົງມືເຮັດເອງເທົ່ານັ້ນ. ເດີມແລ້ວເປັນຄົນເຮັດທຸລະກິດອະສັງຫາ ມາຮອດຈຸດໜຶ່ງລະມັນອີ່ມໂຕ. ການທີ່ເຮົາຊິແບ່ງເປັນດິນຈັດສັນລະຂາຍເປັນຕອນໄປຊື່ໆ ຊິມັນບໍ່ຄຸ້ມ ມັນການແຂ່ງຂັນສູງ. ແຕ່ຖ້າເຮົາເຮັດບ້ານທີ່ເປັນເທັກໂນໂລຈີໃໝ່ ຖ້າແມ່ນອາກາດສ່ຳໃດສ່ຳໜຶ່ງ ເຈົ້າຢູ່ໂດຍທີ່ເຈົ້າບໍ່ເປີດແອເລີຍ ເຮົາກໍຕ້ອງໄດ້ເຮັດເອງ ຖ້າເຮົາຢາກໃຊ້. ທຸກຢ່າງໃນຫ້ອງແລັບຄືເຮັດເອງ ຫາຈຸດທີ່ດີທີ່ສຸດຂອງຫີນປະສານນີ້ດ້ວຍຕົວເອງເລີຍ ນັ້ນຄືຄວາມພູມໃຈລະ. ຖ້າແມ່ນເວົ້າເລື່ອງວາງແຜນການເງິນເນາະ ເຮົາເຮັດທຸລະກິດອະສັງຫາຢູ່ແລ້ວ ສ່ວນໃຫຍ່ລະການເກັບເງິນບ້ານເຮົາອະກະບໍ່ຄ່ອຍໄດ້ເກັບເປັນເງິນສົດ ເພາະວ່າອັດຕາເງິນເຟີ້ສູງ ເກັບເປັນເງິນສົດນີ້ລຳບາກຫຼາຍ. ແຕ່ຖ້າຊິເກັບເປັນອະສັງຫາ ເກັບເປັນດິນໝົດ ຖ້າຍາມທີ່ເຈົ້າເດືອດຮ້ອນນະ ເຈົ້າຢາກໄດ້ເງິນ ເຈົ້າຢາກໄດ້ດຽວນີ້ ຫຼືເຈົ້າຈຳເປັນ ມັນປ່ອຍຍາກຫຼາຍ ມັນຕ້ອງໄດ້ລໍເວລາ. ສະນັ້ນວາງແຜນການເງິນ ເງິນຈຳນວນທັງໝົດກໍຈະແບ່ງຊື້ອະສັງຫາແດ່ ຊື້ຄຳເກັບແດ່. ປົກກະຕິກະເປັນຄົນຊື້ຄຳເກັບຢູ່ແລ້ວ ວ່າຊັ້ນຊະ ເປັນຄົນຊື້ຄຳເກັບຢູ່ແລ້ວ ຕັ້ງແຕ່ຄາວທີ່ຍັງບໍ່ທັນໄດ້ມີອີຊີໂກ ແມ່ນເກັບຄຳແທ່ງ. ເຈົ້າເອົາຄຳມາເກັບໄວ້ ຫຼືເຈົ້າເກັບໃນແອັບກໍບໍ່ຕ່າງກັນ. ເກັບໄວ້ນຳເຂົາເຈົ້າກໍປອດໄພກວ່າທີ່ເຮົາຈະເອົາມານອນກອດໄວ້ຢູ່ບ້ານ ຄວາມສ່ຽງຫຼາຍເກີນ. ທັນທີທີ່ມີແອັບອີຊີໂກ ນັ້ນກໍຄືບໍ່ເກັບເປັນຄຳແທ່ງ ບໍ່ເກັບເປັນຄຳຮູບປະພັນ. ຖ້າຫາກວ່າບໍ່ຮູ້ເລື່ອງການເງິນ ບໍ່ຮູ້ເລື່ອງການລົງທຶນ ແນະນຳໃຫ້ຊື້ເກັບໄລຍະຍາວ. ບໍ່ວ່າມັນຊິຂຶ້ນຊິລົງກະຢ່າ ປ່ອຍມັນຢູ່ຫັ້ນ ໃຈເຢັນໆ ເພາະວ່າເວົ້າເລື່ອງຄຳຈະໃຊ້ໄລຍະເວລາຍາວ. ບໍ່ແມ່ນວ່າຊື້ດຽວນີ້ ເຈົ້າຢາກໄດ້ກຳໄລດຽວນີ້ເລີຍ ອັນນັ້ນຄືເກນກຳໄລ ແບບນັ້ນບໍ່ໄດ້. ຄຳວ່າເກນກຳໄລຄຳນີ້ເຈົ້າຕ້ອງໃຈເຢັນໆ. ຫາກວ່າບໍ່ມີຄວາມຮູ້ເລື່ອງການເງິນ ການລົງທຶນ ແຕ່ເກັບໄລຍະຍາວຕາມທິດສະດີເສດຖະສາດເລີຍແຫຼະ ຄືເກັບໄລຍະຍາວນະໄດ້ຢູ່ແລ້ວ. ໃນນາມທີ່ຂ້ອຍເປັນນັກທຸລະກິດ ແລະຂ້ອຍກໍມີວຽກຫຼາຍ ມັນງ່າຍຢູ່ບ່ອນວ່າ ກວ່າເຈົ້າຊິໄປຊື້ໜ້າຮ້ານເນາະ ຂີ່ລົດໄປ ລົດຕິດ ຊອກບ່ອນຈອດລົດ ຊົ່ວຊິໄດ້ເລືອກເປັນຂອງຕົວເອງ ຊົ່ວຊິໄດ້ຄິວ ຊົ່ວຊິໄດ້ຊື້ ຊົ່ວຊິໄດ້ອອກມາ ນັ້ນຄືໃຊ້ເວລາຫຼາຍເຫຼືອເກີນ ແລ້ວພັດເປັນຄົນບໍ່ຄ່ອຍມີເວລາ. ແຕ່ຖ້າມັນຢູ່ໃນແອັບ ຄືເຮົາຢາກຊື້ ເຮົາພ້ອມທີ່ຈະຊື້ ເຮົາກົດຊື້ເລີຍ. ເຮົາຢາກຂາຍ ເຮົາກະກົດຂາຍ ກໍບໍ່ຕ່າງກັບທະນາຄານ ກໍຄືມີແອັບ ເຮົາກະໃຊ້ແອັບ ເຮົາກະຈະບໍ່ໄປຝາກໄປຖອນໜ້າເຄົາເຕີ ກໍບໍ່ຕ່າງຫຍັງກັນ.